ບາຍດີ ສະບາຍດີຄືເກົ່າເນາະ. ອັນນີ້ກະທາງຊຳເກດໜອງພະຍາ ທາງໄປໜອງບຶກຫັ້ນແຫຼະເນາະ ທາງໄປທາງດ່ວນສີເກີດ. ແຕ່ວ່ານີ້ເຮົາປິ່ນໜ້າໄປທາງ ມຊ ໄປທາງຕານວິໄສ. ຢູ່ນີ້ບ້ານຊຳເກດ ແມ່ນບໍ່ວະ? ບ້ານໜອງພະຍາ ບ້ານໜອງພະຍາແລ້ວ. ທາງນີ້ ບໍ່ແນ່ໃຈວ່າ ໂອເຄ ໄປຕໍ່. ເມື່ອກີ້ຢຸດພັກເບຣກໜ້ອຍໜຶ່ງ. ແຖວນີ້ກະໃກ້ໆກັບໂຮງໝໍແມ່ເດັກເນາະ ແມ່ແລະເດັກນ້ອຍ ໂຮງໝໍ. ແຕ່ວ່າເຮົາຊິເຂົ້າມາທາງວັດ ຄ່ອຍໄປຊ້າໆ ໄປໄວຢ້ານລາຍຕາ. ມີຕະຫຼາດນ້ອຍໜອງພະຍາເນາະ ຕະຫຼາດນ້ອຍໆ ຕະຫຼາດຊຸມຊົນນ້ອຍໆ. ອັນນີ້ເຮົາຈະລ້ຽວຂວາໄປນີ້. ມື້ນີ້ກະເປັນວັນທີ 3 ເດືອນ 5 1 ໂມງຍັງ 10 ນາທີ ແລ້ວຕອນກາງເວັນທ່ຽງຂອງວັນອາທິດ ປີ 2026. ຕອນນີ້ກະອົງສາອຸນຫະພູມຄວາມຮ້ອນຢູ່ທີ່ 38 40 ຖືວ່າຮ້ອນເຕີບ ຮ້ອນເຕີບ ຮ້ອນອີ່ຫຼີພຸ້ນນະເນາະ. ນີ້ ບ້ານໜອງພະຍາແລ້ວ. ນີ້ເນາະ ບ່ອນທາງມືຂວາມື ບ່ອນລົດຈັກຈອດ ບ່ອນລົດຈັກຜູ້ສາວນ້ອຍຈອດ. ລ້ຽວຂວາເຂົ້າໄປແມ່ນໂຮງໝໍແມ່ແລະເດັກ. ເຮົາໄປຊື່ເລີຍ ນີ້ກະແມ່ນອອກໄປຫາທາງຕັດໃໝ່. ອ້າວ ຕັດໃໝ່. ໂອ້ ວ່າຊິເຂົ້າໄປພັກຜ່ອນຢູ່ວັດແປັບໜຶ່ງ ຊິໄດ້ເຂົ້າໄປວັດແປັບໜຶ່ງເນາະ ເຂົ້າໄປດິນ ໄປເບິ່ງວັດນຳກັນ. ໄປວັດ. ໂອ້ ວັດນີ້ເຮົາເຄີຍຖ່າຍຄລິບແລ້ວ ແຕ່ວ່າໂດນນານແລ້ວເນາະ ໂດນນານ ລອງເບິ່ງ. ຜູ້ໃດຍັງບໍ່ເຄີຍເຫັນກະ ໂອ້ ເພິ່ນມີການສົ່ງສະການເດ້ນີ້. ໂອ້ ມີສົບມາກ່ອນນີ້. ເນາະ ຄົນມາທຳພິທີສົ່ງສະການ. ໂອ້ ດຽວເຮົາຈະບໍ່ໄປທາງນັ້ນ ເຮົາຈະໄປທາງບ່ອນບໍ່ມີຄົນແຫຼະເນາະ ທາງພີ້ ໄປຫາເຊົ່າຮົ່ມເຢັນກ່ອນ ມັນຮ້ອນຫຼາຍໂພດ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຫາພັກຜ່ອນແດ່ເດີ ຢ່າເຮັດວຽກເຮັດງານຫຼາຍ ກາງເວັນຈັ່ງຊີ້ຮ້ອນແຮງເນາະ. 30 ປາຍ 40 ອົງສານີ້ ຫົວບໍ່ທຳມະດາເດ້ ອັນຕະລາຍໄຂ້ຂຶ້ນເດ້ເນາະ. ໂອເຄ ຊິເຂົ້າຮົ່ມນີ້ກ່ອນ. ໂອ້ຍ ຮົ່ມດີ ຊິເຢັນຢູ່ບໍ່? ອ້າວ ຊິປິດຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຂອບໃຈຫຼາຍໆ. ອັນນີ້ຄືວັດໜອງພະຍາເດີ ວັດໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເອງເດີ. ຂອບໃຈ ກົດໄລ ກົດແຊ ກົດຕິດຕາມໃຫ້ແດ່.